ວັນທີ 11 ເດືອນມິຖຸນາຜ່ານມານີ້, ກອງບັນຊາການທະຫານເມືອງເຊໂປນ ແຂວງສະຫວັນນະເຂດ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບກອງບັນຊາການທະຫານເມືອງເຮືອງຮົວ ແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເປີດກອງປະຊຸມພົບປະວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳ 6 ເດືອນຕົ້ນປີ 2025 ຂຶ້ນ ທີ່ຫ້ອງປະຊຸມກອງບັນຊາການທະຫານເມືອງເຮືອງຮົວ ແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ. ຝ່າຍກອງບັນຊາການທະຫານເມືອງເຮືອງຮົວ ນຳໂດຍສະຫາຍພັນໂທ ໂຕ ງົກ ຕວນ ຄະນະປະຈຳພັກເມືອງ, ຫົວໜ້າການທະຫານພ້ອມຄະນະ ແລະ ຝ່າຍກອງບັນຊາການທະຫານເມືອງເຊໂປນ ແຂວງສະຫວັນນະເຂດ ນຳໂດຍສະຫາຍພັນໂທ ຄຳແພງ ກອນທິສັກ ຫົວໜ້າການທະຫານພ້ອມຄະນະ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍໄດ້ຜັດປ່ຽນກັນສະຫຼຸບຕີລາຄາໝາກຜົນຂອງການຮ່ວມມືວຽກງານປ້ອງກັນຊາດໃນໄລຍະ 6 ເດືອນຕົ້ນປີທີ່ຜ່ານມາ ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້, ຍ້ອນທັງສອງຝ່າຍໄດ້ປະສານສົມທົບກັນຢ່າງແໜ້ນແຟ້ນ ແລະ ເອົາໃຈໃສ່ໃນການປົກປັກຮັກສາ, ເພີ່ມພູນຄູນສ້າງສາຍພົວພັນມິດຕະພາບ, ນ້ຳໃຈຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານທີ່ໝັ້ນຄົງທະນົງແກ່ນຕະຫຼອດມາ. ຈາກນັ້ນທັງສອງຝ່າຍຍັງໄດ້ວາງທິດທາງແຜນການແກ້ໄຂບັນຫາທີ່ຍັງຄົງຄ້າງໃຫ້ໝົດໄປເທື່ອລະກ້າວ. ທັງນີ້ກໍເພື່ອສ້າງໃຫ້ສອງກົມກອງມີຄວາມເຂັ້ມແຂງໃນການຈັດຕັ້ງປະຕິບັດວຽກງານການທະຫານປ້ອງກັນຊາດ. ຕໍ່ມາທັງສອງຝ່າຍຍັງໄດ້ມີການລົງນາມເຊັນບົດບັນທຶກໃນການພົບປະພົວພັນຮ່ວມມືໃນຕໍ່ໜ້າ, ພ້ອມທັງມີການແລກປ່ຽນມອບຂອງຂວັນ ແລະ ອວຍພອນເຊິ່ງກັນແລະກັນ ໃຫ້ຮັກສາມູນເຊື້ອສາຍພົວພັນຮ່ວມມືອັນດີງາມຂອງສອງຊາດລາວ-ຫວຽດນາມ ທີ່ມີມາແຕ່ດົນນານແລ້ວນັ້ນ ໃຫ້ໝັ້ນຄົງທະນົງແກ່ນຕະຫຼອດກາລະນານ. ໂອກາດກອງປະຊຸມພົບປະວຽກງານການທະຫານປ້ອງກັນຊາດໃນຄັ້ງນີ້, ກອງບັນຊາການທະຫານເມືອງເຮືອງຮົວ ຍັງໄດ້ມອບເຄື່ອງສຽງຮັບໃຊ້ພິທີການຈຳນວນໜຶ່ງຊຸດ ມູນຄ່າ 15 ລ້ານດົງ ໃຫ້ກອງບັນຊາການທະຫານເມືອງເຊໂປນ ແຂວງສະຫວັນນະເຂດຕື່ມອີກ.